ນ້ຳສະກັດຊີວະພາບກໍໄດ້ເລືອກຜູ້ຜະລິດ ຢູ່ທີ່ໂຮງຮຽນມັດທະຍົມຕອນປາຍໂພນສະຫວັນ ເມືອງແປກ ແຂວງຊຽງຂວາງ. ຄູອາຈານໄດ້ນຳໃຊ້ບົດຮຽນກ່ຽວກັບວິທີການຜະລິດນ້ຳສະກັດຊີວະພາບ ມາຖ່າຍທອດໃຫ້ແກ່ນັກຮຽນເປັນກິດຈະກຳເສີມຫຼັກສູດ. ການຈັດຕັ້ງປະຕິບັດການນຳໃຊ້ການຜະລິດປຸຍຊີວະພາບໃນໂຮງຮຽນນີ້ເນາະ ເບື້ອງຕົ້ນຂ້າພະເຈົ້າໄດ້ສົ່ງບັນດາຄູອາຈານທີ່ເປັນຕົວແທນຊາວໜຸ່ມຮັບການຝຶກອົບຮົມເປັນຈຳນວນຫົກຄົນ. ຫຼັງຈາກໄດ້ຮັບການຝຶກອົບຮົມແລ້ວ, ຈຳນວນດັ່ງກ່າວກໍໄດ້ຂຶ້ນແຜນ ເປັນແຜນການຂຶ້ນສະເໜີທາງໂຮງຮຽນເນາະ, ເຊິ່ງຢູ່ໃນນັ້ນທາງໂຮງຮຽນກໍໄດ້ຕອບສະໜອງອຸປະກອນ ແລະ ກະວັດຖຸທີ່ຈຳເປັນຈຳນວນໜຶ່ງເນາະ, ເປັນຕົ້ນແມ່ນຖັງເນາະ ເພື່ອຜະລິດ ແລະ ກະນ້ຳຕານ ແລະ ກະວັດຖຸ ເປັນຕົ້ນໝາກໄມ້ ແລະ ກະພືດເສດ ຜັກຕ່າງໆນັ້ນ ເຂົ້າໃນການຜະລິດຕົວຈິງ. ການຮຽນຮູ້ທັງພາກທິດສະດີ ແລະ ພາກປະຕິບັດຕົວຈິງ ຈະເຮັດໃຫ້ນັກຮຽນຮູ້ງ່າຍ, ຈື່ຈຳໄດ້ດົນນານ, ສາມາດນຳໄປປະຕິບັດດ້ວຍຕົວຂອງເຂົາເຈົ້າເອງໄດ້ທີ່ບ້ານ. ວິທີການນຳໃຊ້ດິນຟາງ ຫຼືວ່ານ້ຳສະກັດຊີວະພາບ ຈະເອົານຳໃຊ້ທີ່ວ່າອັນນີ້ແມ່ນ 10 ລິດແລ້ວເນາະ ບົວສວນຈະ 10 ລິດ ແຕ່ວ່າເຮົານຳໃຊ້ອັນນີ້ເນາະ ໜຶ່ງບ່ວງ ເຮົາຄົນໃສ່ນ້ຳໃນນັ້ນໜຶ່ງບ່ວງ ແລ້ວກໍຕາມນີ້ເລີຍເນາະ. ປະມານຝາເຄິ່ງນີ້ກໍຊິຮອດບໍ່ເນາະ ບ່ວງແກງ. ໃຊ້ປະສົມກັນ ແລະ ຂັ້ນຕອນທຳອິດທີ່ຂ້າພະເຈົ້າໄດ້ຮ່ຳຮຽນນັ້ນແມ່ນຢູ່ສູນຊາວໜຸ່ມແຂວງ ແລ້ວກະຄູທີ່ເພິ່ນຝຶກຫັ້ນກະເພິ່ນມາຈາກກະສິກຳຍືນຍົງ ມາແຕ່ກຳແພງນະຄອນວຽງຈັນເນາະ. ແຕ່ພາຍຫຼັງໄດ້ໄປຮ່ຳຮຽນແລ້ວກະມານຳພານັກຮຽນໃຫ້ໄດ້ປະຕິບັດຕົວຈິງ ກະຖືວ່ານັບຕັ້ງແຕ່ປີ 2003 ທີ່ວ່າໄດ້ຮ່ຳຮຽນມາ ຖືວ່າມາໄດ້ອາທິດໜຶ່ງສອງອາທິດກໍເລີ່ມປະຕິບັດຕົວຈິງ ນຳພານັກຮຽນເຮັດ ກໍຖືວ່າໄດ້ຮັບຜົນເນາະ. ເຮົານຳໃຊ້ໄປຫົດສວນຜັກ ລ້າງຫ້ອງນ້ຳ. ຄືພວກນ້ອງໄດ້ຮຽນຮູ້ມາແລ້ວວ່າກ່ຽວກັບການເຮັດນ້ຳສະກັດຊີວະພາບ ມັນຈະມີຜົນດີຫຼາຍຢ່າງແມ່ນບໍ່? ແລ້ວກະເອົາພືດທີ່ວ່າຢູ່ບ້ານເຮົາມັນມີທີ່ວ່າເຮັດໄດ້ ຕົວຢ່າງຈະໃຊ້ຢູ່ໃນລ້າງຫ້ອງນ້ຳ ອະນາໄມ ເອີ້ນວ່າປະເພດທີ່ວ່າອະນາໄມດັບກິ່ນຕົວ ອະນາໄມລ້າງຖ້ວຍລ້າງຈານຈັ່ງຊີ້ ເຮົາເອົາໝາກນາວເຮັດເນາະ ເອົາໝາກນາວເຮັດນີ້ໄດ້ ໝາກນາວບ້ານເຮົາມັນກໍມີ. ຫຼັງຈາກເຮັດວິທີເຮັດນັ້ນ ມັນກໍໃຫ້ພວກນ້ອງເຮັດຄືກັນກັບວິທີທີ່ວ່າເຮັດຜັກກາດມື້ກີ້ຫັ້ນແຫຼະ ເອົາ 3 ໂລຕໍ່ໂລໜຶ່ງ ຫຼັງຈາກໄດ້ນ້ຳຫົວມັນແລ້ວມາໃຊ້. ບັດນີ້ຜົນປະໂຫຍດຂອງມັນເນາະ ໃຊ້ໄດ້ຫຼາຍຢ່າງກ່ຽວກັບໝາກນາວເຮັດນີ້ນະ. ອັນທີໜຶ່ງ ເຮົາມາໃຊ້ລ້າງຫ້ອງນ້ຳເນາະ ມັນຈະດັບກິ່ນໃນໂຕ ດັບກິ່ນແລ້ວ ແລ້ວເວລາໃຊ້ຫ້ອງນ້ຳ ມັນຈະເຮັດໃຫ້ເຮົາໃຊ້ຕະຫຼອດ ໃຊ້ຕະຫຼອດເລີຍນະ ຈະເຮັດໃຫ້ຫ້ອງນ້ຳມັນບໍ່ເຕັມເນາະ ຫ້ອງນ້ຳບໍ່ມີເຕັມຈັກເທື່ອເນາະ. ແລະ ສົມມຸດວ່າມີອ່າງນ້ຳອີ່ສັງຫັ້ນ ເຮົາຖອກອັນນີ້ໃສ່ ຢອດໃສ່ ຈະເຮັດໃຫ້ບໍ່ໃຫ້ມີຍຸງມາໄຂ່ມາຫຍັງຫັ້ນນະເນາະ ໄດ້ໂຕນີ້ນະ. ແລ້ວກະອະນາໄມໂຕ ສົມມຸດວ່າເວລາອາບນ້ຳ ເຮົາເອົານ້ຳອັນນັ້ນມາໃສ່ກໍໄດ້ ຫຼືເວລາຊັກເຄື່ອງກໍເອົາມາໃສ່ ມັນຈະດັບກິ່ນເນາະ. ເວລາເປັນຕຸ່ມເປັນກາກເລັກໆນ້ອຍໆ ເດັກນ້ອຍມັກເປັນ ເຮົາກໍໃຊ້ສຳລີມາຈຸບໆ ຊີ້ ມັນກະເຮັດໃຫ້ດີໄດ້ເນາະ. ຜ່ານການນຳໃຊ້ທີ່ຫ້ອງນ້ຳ ໄດ້ຮັບຜົນດີ ຫ້ອງນ້ຳກໍບໍ່ເໝັນ ອືດບໍ່ເຕັມ. ຈາກການຜະລິດນ້ຳຝຸ່ນຊີວະພາບກັບການຊື້ອຸປະກອນ ຫຼືວ່າເຄື່ອງສຳເລັດຮູບ ມັນກໍຄືມັນລາຄາຫຼຸດໂຕນກັນຫຼາຍເນາະ ເປັນຕົ້ນແມ່ນຄືເຮົາໄດ້ຜະລິດນ້ຳສະກັດເພື່ອເຮັດອະນາໄມດັບກິ່ນຫ້ອງນ້ຳຕ່າງໆນະ. ຄິດສະເລ່ຍແລ້ວໃນຊ່ວງຮຽນຜ່ານມາ ພວກເຮົາກໍໝົດເງິນພຽງແຕ່ແສນປາຍກີບ ແສນກວ່າກີບເນາະ. ແຕ່ໃນຊຸມປີຜ່ານມານັ້ນ ຖືວ່າພວກເຮົາໄດ້ຊື້ເຄື່ອງດັບກິ່ນແບບສຳເລັດຮູບຢູ່ໃນຕະຫຼາດນະ ກໍຖືວ່າປີໜຶ່ງໃຊ້ຈ່າຍປະມານ 5 ຫາ 6 ແສນກີບ. ອັນນັ້ນຖືວ່າມີການຫຼຸດໂຕນກັນ. ແຕ່ເລື່ອງບັນຫາຄຸນນະພາບຂອງການດັບກິ່ນນີ້ຖືວ່າຄືກັນ. ວ່າຈະເອົາເຂົ້າເປັນບົດສອນ ແລ້ວກໍຈະຂຶ້ນແຜນກັບໂຮງຮຽນ ເພາະວ່າຈະເອົາວິຊານີ້ເຂົ້າໄປສອນເປັນຊົ່ວໂມງເລີຍຫັ້ນນະ. ເຮັດຢູ່ເນາະ ແຕ່ວ່າເຮັດແນວນີ້ນີ້ຈະໄດ້ຮັບຜົນດີກວ່າທີ່ວ່າໄລຍະຜ່ານມາ ພວກເຮົາຍາດເວລາເຮັດໂດຍທີ່ວ່າບໍ່ມີບົດຮຽນເນາະ ເພາະເຮົາຫາກໍຮຽນມາ ແຕ່ວ່າຍັງຄູອາຈານທີ່ໄດ້ໄປຮຽນຫັ້ນນະ ແລ້ວກໍນັກຮຽນທີ່ວ່າຈຳນວນໜຶ່ງຫັ້ນນະ ທີ່ວ່າໄດ້ມາເຂົ້າຮຽນນີ້ ໄດ້ເອົາໄປນຳໃຊ້ຢູ່ໃນເຮືອນ ໂດຍສະເພາະແມ່ນອາຈານວິໄລພອນເນາະ ກໍໄດ້ນຳໃຊ້ຢູ່ໃນເຮືອນ ກໍເຫັນວ່າໄດ້ຮັບຜົນດີຫຼາຍ ແລະ ສຳລັບໃຊ້ນຳຕົວສັດກໍແມ່ນອາຈານພຸດທະສອນນີ້. ຄູພຸດທະສອນເປັນຄູທີ່ເຮັດແທ້ທຳຈິງ. ການລົງພາກປະຕິບັດຕົວຈິງທີ່ບ້ານຈະຊ່ວຍໃຫ້ຄູມີປະສົບການ, ສາມາດນຳໄປບອກເລົ່າສູ່ຄົນອື່ນໆຟັງຢ່າງຄ່ອງແຄ້ວ ໂດຍບໍ່ໄດ້ໃຊ້ເອກະສານ. ເລີ່ມຕົ້ນຕັ້ງແຕ່ໄດ້ໄປຝຶກອົບຮົມກ່ຽວກັບການ ເຮັດຝຸ່ນຊີວະພາບ ແລ້ວກໍນ້ຳສະກັດຊີວະພາບ ຢູ່ສູນຊາວໜຸ່ມ ທີ່ວ່າໂຄງການກະສິກຳຍືນຍົງໄດ້ມາຝຶກໃຫ້ຫັ້ນ. ເອື້ອຍເອງກໍໄດ້ເອົາມານຳໃຊ້ ແລ້ວກະປະຕິບັດຢູ່ໃນໂຮງຮຽນ ໂດຍສະເພາະໃນໜ່ວຍວຽກງານອະນາໄມ ຮັກສາຄວາມສະອາດຂອງໂຮງຮຽນ ເປັນຕົ້ນແມ່ນການເຮັດນ້ຳສະກັດຊີວະພາບຈາກໝາກນາວ ນຳໃຊ້ລ້າງຫ້ອງນ້ຳຢູ່ໃນໂຮງຮຽນ ແລ້ວກະເຜີຍແຜ່ບົດຮຽນວິທີນີ້ໃຫ້ບັນດາຄູອາຈານ. ນອກນັ້ນແລ້ວກະຍັງໄດ້ມານຳໃຊ້ຢູ່ໃນກິດຈະກຳໃນເຮືອນຕົວເອງ ເປັນຕົ້ນແມ່ນການເຮັດນ້ຳສະກັດຊີວະພາບຈາກເຄືອເຂົ້າຫໍ ໂດຍທີ່ວ່າເອົາມາໃຫ້ສັດປີກກິນ ເປັນຕົ້ນແມ່ນເປັດໄກ່ຈັ່ງຊີ້ເນາະ. ແລ້ວກະຜ່ານມາກະລ້ຽງໃຫ້ໝູຈັ່ງຊີ້ ກະເອີ້ນວ່າໄດ້ຜົນດີ. ຜົນດີຄືບ່ອນໃດ? ຫຼັງຈາກທີ່ວ່າໃຊ້ມາຫັ້ນນະ ເປັນຕົ້ນແມ່ນໄກ່ຈະມັກຕາຍຊ່ວງເວລາຕົ້ນລະດູຝົນເນາະ. ຫຼັງຈາກເຮົາເອົານີ້ມາໃຫ້ກິນແລ້ວ ເອີ້ນວ່າແຕ່ລະເຮືອນກໍຍັງມີການຕາຍຢູ່ ແລ້ວເຮົາກໍ ເຮືອນເຮົາເອງທີ່ວ່າໄດ້ໃຊ້ອັນນີ້ກໍບໍ່ມີ ເອີ້ນວ່າຫັ້ນນະເນາະ ຈະບໍ່ຕາຍ. ອັນພະຍາດທີ່ເປັນຕົ້ນຕໍລະແມ່ນຂີ້ຍາງຂາວຂອງໄກ່ຈະບໍ່ປາກົດມີເລີຍເນາະ ໂຕນີ້ຫັ້ນນະ. ເອີ້ນວ່າມັນກໍຈະເກືອບເທົ່າໆກັບຢາວັກຊີນທີ່ເອົາມາສັກຈາກຢາວິທະຍາສາດຫັ້ນນະເນາະ. ຄວາມຈິງແລ້ວ ນ້ຳສະກັດຊີວະພາບເຮັດຈາກເຄືອເຂົ້າຫໍ ເຄືອເຂົ້າຫໍນີ້ມັນກໍບໍ່ຍາກ ຊອກໄດ້ຢູ່ບ້ານເຮົາເນາະ. ແລະຜົນເຫັນວ່າໄກ່ນີ້ຈະໄຂ່ໄວ ໃຫຍ່ຕ່າງຈາກປົກກະຕິຜ່ານມາຫັ້ນນະເນາະ ໃຫຍ່ໄວ ແລ້ວກໍໄຂ່ຫຼາຍ ແລ້ວກໍເອີ້ນວ່ານ້ຳໜັກກໍຈະໜັກກວ່າເກົ່າ ທີ່ວ່າປົກກະຕິທີ່ວ່າແຕ່ກ່ອນແຕ່ບໍ່ໃຊ້ຫັ້ນນະເນາະ. ແລະວິທີໃຊ້ກໍແມ່ນເອົາມາປົນໃສ່ຮຳໃຫ້ສັດກິນທັງເຊົ້າກັບແລງ ຄືກັນກັບເຮົາເກືອປົກກະຕິຫັ້ນ ຕ່າງແຕ່ວ່າເຮົາຕື່ມນ້ຳສະກັດຊີວະພາບນີ້ໃສ່ນະ. ນອກຈາກໃຊ້ນຳເປັດນຳໄກ່ແລ້ວ ຍັງໃຊ້ໃນການຫົດສວນນະ ໃສ່ຫົດສວນ ໂດຍທີ່ວ່ານ້ຳສະກັດໂຕນີ້ຈະເຮັດຈາກພືດຜັກ ຈັ່ງຊີ້ເນາະ. ເອົາໃສ່ໃນບົວ ໃສ່ນ້ຳບົວໜຶ່ງ ກໍຈະໃສ່ບ່ວງໜຶ່ງ ກໍຫົດສວນ ມັນກໍຈະງາມຂຽວ ບໍ່ຈຳເປັນທີ່ວ່າຈະໄປໃຊ້ຝຸ່ນເຄມີມາໃສ່ ມັນກໍງາມຄືກັນ. ຜ່ານການນຳໃຊ້ຜ່ານມາ ຜົນມັນທີ່ວ່າເອີ້ນວ່າແມ່ນໄດ້ດີເນາະ ມັນຈະຮັກສາສິ່ງແວດລ້ອມ ຈະບໍ່ເປັນພິດເປັນໄພ. ສົມມຸດເຮົາໃຊ້ກັບສວນ ມັນກໍຈະບໍ່ເປັນພິດຕໍ່ດິນ ບໍ່ເປັນພິດຕໍ່ຄົນເຮົາທີ່ເອົາມາບໍລິໂພກຫັ້ນນະ. ເລື່ອງຄວາມເຊື່ອໝັ້ນຕໍ່ການຮຽນກ່ຽວກັບກະສິກຳຍືນຍົງໂຕນີ້ຫັ້ນນະ ເອີ້ນວ່າແມ່ນໄດ້ດີ ແລ້ວກໍຈະສືບຕໍ່ຫັ້ນນະເນາະ ກໍຈະສືບຕໍ່ເຮັດແນວນີ້ຕະຫຼອດໄປ ບໍ່ວ່າຢູ່ໂຮງຮຽນກໍຈະສືບຕໍ່ຜັນຂະຫຍາຍໃຫ້ໃນໝູ່ນັກຮຽນ ໃຫ້ໄປນຳໃຊ້ໃນຄອບຄົວແຕ່ລະຄົນຫັ້ນນະ ເທົ່າທີ່ຈະຂຶ້ນກັບເງື່ອນໄຂຂອງແຕ່ລະຄອບຄົວຫັ້ນ. ວ່າຢູ່ໃນໂຮງຮຽນກໍເຫັນວ່າມີຫຼາຍຄົນສົນໃຈ. ສົກຮຽນນີ້ໂຮງຮຽນກໍໄດ້ໃຫ້ງົບປະມານໃນການຊື້ໝາກນາວ ຊື້ນ້ຳຕານ ຊື້ຖັງ ແລ້ວມາເຮັດ ແລ້ວກໍນຳໃຊ້ຕະຫຼອດ. ພອນມາລາ ອາຊີບພະນັກງານເລຂາຊາວໜຸ່ມແຂວງຊຽງຂວາງ ມີໜ້າທີ່ຕຳແໜ່ງເປັນຜູ້ນຳພາທັງວຽກລວມ ແລະ ວຽກຄອບຄົວ. ມື້ນີ້ເຮັດໜ້າທີ່ເປັນພໍ່ເຮືອນ ນຳພາຄອບຄົວເຮັດນ້ຳສະກັດຊີວະພາບຈາກເຄືອເຂົ້າຫໍເຂົ້າໃນການລ້ຽງສັດ. ກ່ຽວກັບເລື່ອງນ້ຳຊີວະພາບນີ້ແມ່ນໄດ້ມາຈາກອັນຄວາມຮູ້ຈາກຜົວເນາະ, ຜົວໄປຮ່ຳຮຽນມາ ແລ້ວກໍແມ່ນມາສືບທອດໃຫ້ຄອບຄົວ ແລະ ເບື້ອງຕົ້ນນີ້ຕົວເອງກໍຄິດວ່າບໍ່ເຊື່ອໃນການນຳໃຊ້ນ້ຳຊີວະພາບໃນການລ້ຽງໄກ່ ແລ້ວກໍລ້ຽງໝູ. ພັນລະຍາຂອງອ້າຍພອນມາລາເປັນຄົນໃຈປ່ອງ, ຮຽນຮູ້ໄດ້ໄວ, ພຽງແຕ່ສາມີເລົ່າໃຫ້ຟັງກໍສາມາດຜະລິດນ້ຳສະກັດຊີວະພາບເອງໄດ້. ໃນຂັ້ນຕອນເຮັດນ້ຳຊີວະພາບລ້ຽງສັດນີ້ນະ, ເຮົານຳໃຊ້ເຄືອເຂົ້າຫໍທີ່ຕັດມາໃໝ່ໆ, ແລ້ວເຮົາທຸບໆ ໝຸ່ນໆ ແລ້ວກໍຊັ່ງໄດ້ 3 ກິໂລ ເອົາໃສ່ຖັງເນາະ. ຫຼັງຈາກນັ້ນເຮົາຈະໝູນໃສ່ນ້ຳຕານຊາຍນີ້ 1 ກິໂລ ຕໍ່ເຄືອເຂົ້າຫໍ 3 ກິໂລ. ຖ້າແມ່ນນ້ຳຕານຊາຍນີ້ເນາະ ເຮົາຈະກອຍໃສ່ນ້ຳນີ້ ນ້ຳນີ້ປະມານ 1 ລິດ ແລ້ວກະຕໍ່ນ້ຳຕານຊາຍ 1 ກິໂລ ເທໃສ່ອັນເຄືອເຂົ້າຫໍທີ່ເຮົາຊັ່ງແລ້ວ ອັນຢູ່ໃນຖັງນີ້ 3 ກິໂລ. ຖ້າວ່າມີກາກນ້ຳຕານແຫ້ງເປັນການດີເນາະ. ຖ້າແມ່ນກາກນ້ຳຕານນີ້ກໍແມ່ນເຄືອເຂົ້າຫໍ 3 ກິໂລ ຕໍ່ກາກນ້ຳຕານ 1 ລິດ. ຫຼັງຈາກນັ້ນເຮົາໝັກໄວ້ ຫຼືວ່າເອີ້ນວ່າບົ່ມໄວ້ຫັ້ນນະ 1 ອາທິດ ຫຼືວ່າ 10 ວັນ. ຈາກນັ້ນເຮົາກໍຈະໄດ້ນ້ຳເຊື້ອຊີວະພາບ. ໃນການໄດ້ນ້ຳເຊື້ອຊີວະພາບເຄືອເຂົ້າຫໍນີ້ເນາະ ມັນຈະໄດ້ ອັດຕາສ່ວນມັນໄດ້ໜ້ອຍຫັ້ນນະ. ໃນເມື່ອເປັນອັນນັ້ນ ເຮົາຈະໝູນໃຊ້ທີ່ວ່າຂະຫຍາຍອອກ. ຖ້າວ່າເຮົາບໍ່ຂະຫຍາຍ ບໍ່ຢາກຂະຫຍາຍໃສ່ກວດນ້ອຍນີ້ເນາະ ເຮົາເຮັດຫຼາຍຫັ້ນນະ ຢາກໄດ້ໃຫ້ມັນໄດ້ຫຼາຍບາດດຽວຫັ້ນ ເຮົາຈະຮ່າຍໃສ່ກວດໃຫຍ່ນີ້ເລີຍກໍໄດ້ ໂດຍທີ່ວ່າໄດ້ນ້ຳເຊື້ອຂອງມັນຫັ້ນ ໄດ້ນ້ຳເຊື້ອຂອງມັນ 1 ລິດເນາະ. ເຮົາຈະເອົານ້ຳກາກນ້ຳຕານນີ້ກໍ 1 ລິດ ແລະຕໍ່ນ້ຳ 10 ລິດ ລະຮ່າຍໃສ່ກວດນີ້ໄວ້ ລະກະອັດໄວ້ປະມານ 7 ຫາ 10 ວັນ. ໂດຍທີ່ວ່າຮ່າຍໃສ່ຖັງນີ້ ເຮົາຈະບໍ່ຮ່າຍເຕັມເນາະ ແຕ່ລະມື້ເຮົາຈະໄຂໜ້ອຍໜຶ່ງ ເພື່ອໃຫ້ອາຍແກັສນີ້ອອກ ແລ້ວເຮົາກໍຈະປິດໄວ້. ຈາກນັ້ນເຮົາກໍໄປນຳໃຊ້. ຈາກການທົດລອງ ແລະ ນຳໃຊ້ຕົວຈິງມາແຕ່ປີ 1999 ຈຶ່ງເຮັດໃຫ້ຄອບຄົວຂອງອ້າຍພອນມາລາມີຄວາມເຊື່ອໝັ້ນ. ການຜະລິດນ້ຳສະກັດຊີວະພາບບໍ່ພຽງແຕ່ນຳໃຊ້ເຂົ້າໃນການປູກຝັງ ແລະ ລ້ຽງສັດເທົ່ານັ້ນ, ຄົນກໍສາມາດບໍລິໂພກໄດ້. ອັນນີ້ຄືນ້ຳຊູກາແຊບເນາະ ໄດ້ມາຈາກໝາກມັນ ໝາກມັນດຳ. ນ້ຳຊູກາແຊບນີ້ມັນມີຜົນດີທີ່ວ່າຕໍ່ສຸຂະພາບຂອງເຮົາ ຖ້າວ່າກິນກ່ອນອາຫານ ມັນຈະກິນເຂົ້າແຊບ ດີ. ຖ້າວ່າກິນຫຼັງອາຫານ ມັນຈະຍ່ອຍອາຫານ ຈະເຮັດໃຫ້ຄວາມອ້ວນມັນຫຼຸດຜ່ອນລົງ ກະຍ່ອຍອາຫານອີກ. ສຳລັບຂ້າພະເຈົ້າເອງກໍຖືວ່າມີຄວາມເຊື່ອໝັ້ນນັ້ນແຫຼະ ໃນການນຳໃຊ້ໃນຜ່ານມານີ້ ຫຼັງຈາກທີ່ວ່າຕົວເອງຮຽນແລ້ວກໍໄດ້ເຮັດນັ້ນແຫຼະເນາະ. ສຳລັບຂ້າພະເຈົ້ານີ້ຖືວ່າເປັນພະນັກງານ ແຕ່ວ່າຫາກບໍ່ໄດ້ເຮັດຢູ່ ເຮັດຕົວເອງ ເຮັດຢູ່ເຮືອນຕົວເອງ ແຕ່ວ່າໄດ້ສົ່ງໄປໃຫ້ຄອບຄົວຂອງນ້ອງສາວ ນ້ອງຊາຍທີ່ວ່າຢູ່ທາງເມືອງຄູນ ຢູ່ບ້ານພຸ້ນ ນຳໃຊ້ເຂົ້າໃນການຜະລິດ ເພື່ອເຂົ້າໃນການເຮັດນາເນາະ ຫຼືວ່າລ້ຽງສັດຕ່າງໆ ຖືວ່າເປັນຜູ້ຜະລິດໃຫ້ເຂົາເຈົ້າເນາະ. ແລະ ຂໍຢ້ຳອີກຕົວໜຶ່ງແມ່ນ ຂ້າພະເຈົ້າຫັ້ນ ສຳລັບກິດຈະກຳຕ່າງໆ ເປັນຕົ້ນວ່າການຜະລິດນ້ຳເຊື້ອບໍ ຫຼືວ່າການເຮັດຝຸ່ນບໍ ຫຍັງຕ່າງໆນີ້ ໝາຍຄວາມວ່າຕົວເອງຫັ້ນໄດ້ເຮັດຕົວຈິງກ່ອນ ຈຶ່ງສາມາດໄປສອນໃຫ້ໝູ່ໄດ້ນະ. ມື້ນີ້ພອນມາລາໄດ້ນຳເອົາບົດຮຽນມາຖ່າຍທອດໃຫ້ເພື່ອນສະມາຊິກຊາວໜຸ່ມດ້ວຍກັນເບິ່ງທີ່ເມືອງຜາໄຊດ້ວຍຄວາມໝັ້ນໃຈ. ເພື່ອປະຕິບັດຕາມແຜນພັດທະນາຊາວໜຸ່ມເຍົາວະຊົນຂອງແຂວງເນາະ ໃນປີ 1999 ພວກເຮົາໄດ້ເຊີນວິຊາການຈາກກຸ່ມສົ່ງເສີມກະສິກຳຍືນຍົງ ເພື່ອມາເປີດການຝຶກອົບຮົມກ່ຽວກັບການຜະລິດນ້ຳສະກັດຊີວະພາບເນາະ ປອດສານເຄມີ ໃຫ້ແກ່ຊາວໜຸ່ມພາຍໃນເທດສະບານແຂວງເນາະ ຊຶ່ງມີຈຳນວນເຂົ້າຮ່ວມຫັ້ນຈຳນວນ 20 ປາຍກວ່າສະຫາຍ ຊຶ່ງມາຈາກແຕ່ລະພະແນກການກົມກອງ ຊຶ່ງເປີດຝຶກອົບຮົມເປັນຊຸດທຳອິດໃນປີ 99 ແລະ ຈາກນັ້ນກໍຍັງສືບຕໍ່ປະສານງານອີກ ເພື່ອເຮັດແນວໃດ ເພື່ອອີງໃສ່ຄວາມສົນໃຈຂອງຊາວໜຸ່ມຢູ່ໃນແຂວງເຮົານີ້ ກ່ຽວກັບການນຳໃຊ້ຊີວະພາບ ຖືວ່າເຮົາໄປປະສານງານກັນກັບກົມການຕະຫຼອດມາເນາະ ເປັນຕົ້ນວ່າເພິ່ນກໍສະໜອງທາງດ້ານອຸປະກອນ ທາງດ້ານວິຊາການ ຫຼືວ່າອຸປະກອນຕ່າງໆໃຫ້ແກ່ພວກເຮົາ. ບໍ່ຂຶ້ນກັບນັ້ນບໍ່ອາຈານ? ມັນຈະບໍ່ຂຶ້ນກັບຊົ່ວພັກ ເຮົາຫັ້ນຈັກໂລ ຊົ່ວພັກເຮົາເຮັດແຕ່ໂລດຽວ. ການຊອກຫາແຕ່ສິ່ງດີໆໃຫ້ກັບຕົນເອງ, ຄອບຄົວ ແລະ ສ່ວນລວມນັ້ນ ຄືໜ້າທີ່ຂອງອ້າຍພອນມາລາ ຍັງຈະໄດ້ຄິດຕໍ່ໄປອີກ. ສຳລັບກິດຈະກຳໂຕນີ້ ຖືວ່າເປັນວຽກໜຶ່ງທີ່ພວກເຮົາຖືເປັນສຳຄັນ ເພື່ອຊຸກຍູ້ໃຫ້ຊາວໜຸ່ມເຮົານີ້ໄດ້ຮັບການພັດທະນາເນາະ ໂດຍສະເພາະແມ່ນພັດທະນາທາງດ້ານຊີວິດການເປັນຢູ່ໃຫ້ດີຂຶ້ນ ເພື່ອເຮັດໃຫ້ໄດ້ ຕົ້ນຕໍແມ່ນສົ່ງເສີມການຜະລິດເນາະ ຕົ້ນຕໍກໍແມ່ນກຳລັງແຮງຂອງຊາວໜຸ່ມ ແລະ ຢູ່ໃນທ້ອງຖິ່ນຮາກຖານນັ້ນນະ ຕ້ອງຮູ້ນຳໃຊ້ການຜະລິດທີ່ມີປະສິດທິພາບ, ຕົ້ນທຶນຕ່ຳ ເພື່ອແນໃສ່ພັດທະນາຊາວໜຸ່ມຢູ່ໃນທຸກຂົງເຂດວຽກງານ ໂດຍສະເພາະແມ່ນຢູ່ຂັ້ນຮາກຖານເນາະ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລ້ວກໍແມ່ນໜ້າທີ່ໜຶ່ງຂອງອົງການຈັດຕັ້ງຊາວໜຸ່ມພວກເຮົາ ທີ່ຈະຕ້ອງເອົາໃຈໃສ່ໃນການພັດທະນາຊາວໜຸ່ມນະ ຕາມແຜນພັດທະນາຊາວໜຸ່ມ ໂດຍສະເພາະຢູ່ໃນແປດແຜນງານຂອງຄະນະບໍລິຫານງານສູນກາງຊາວໜຸ່ມພວກເຮົາວາງອອກ ທາງຊາວໜຸ່ມແຂວງພວກເຮົາກໍມາຈັດຕັ້ງຜັນຂະຫຍາຍເດ້. ໃນເບື້ອງຕົ້ນຖືວ່າ ຊາວໜຸ່ມແຂວງໄດ້ມອບຄວາມຮັບຜິດຊອບໃຫ້ຊາວໜຸ່ມເມືອງພວກເຮົາເປັນຜູ້ກະຕຸກຊຸກຍູ້ການປະຕິບັດກິດຈະກຳ ການນຳໃຊ້ຝຸ່ນປຸຍຊີວະພາບເຂົ້າໃນການປູກພືດ ແລະ ກໍນາເຂົ້າ ແລະ ລ້ຽງສັດ ແລະ ກໍເບື້ອງຕົ້ນຫັ້ນຖືວ່າທາງກຸ່ມກະສິກຳຍືນຍົງໄດ້ພົວພັນຊາວໜຸ່ມແຂວງ ແລະ ກໍໄດ້ພົວພັນຊາວໜຸ່ມເມືອງພວກເຮົາລົງຝຶກອົບຮົມໃຫ້ຊາວນາບ້ານຄູ ໃນຈຳນວນທົ່ວບ້ານ, ແຕ່ໃນຕົວຈິງແລ້ວກໍຖືວ່າມີຫົກເຈັດຄອບຄົວຢູ່ບ້ານຄູນີ້ໄດ້ລິເລີ່ມຈັດຕັ້ງປະຕິບັດ. ພາຍຫຼັງປະຕິບັດໃນເບື້ອງຕົ້ນນີ້ ກໍເຫັນວ່າມີການທົດລອງມາໄລຍະ 1 ປີ 2 ປີຫັ້ນ ເຫັນວ່າມີປະສິດທິພາບສູງຂຶ້ນ ແລະ ກໍເຫັນວ່າມັນໄດ້ຮັບໝາກຮັບຜົນລະ. ປະຕິບັດມາໄລຍະ 4 ປີນີ້ ຖືວ່າເຫັນວ່າເຂົາເຈົ້າຫັ້ນສາມາດມີຄວາມແນ່ໃຈຕໍ່ຄອບຄົວທີ່ໄດ້ນຳໃຊ້. ການຈັບມືກັນເພື່ອໃຫ້ເກີດຜົນປະໂຫຍດແກ່ສ່ວນລວມ ຄົງຈະບໍ່ມີໃຜປະຕິເສດໄດ້. ເພາະຊີວິດຂອງທຸກຄົນບໍ່ໄດ້ຖືກກຳນົດຂຶ້ນມາດ້ວຍໂຊກຊະຕາ, ແຕ່ເປັນການຊອກຫາ, ສະແຫວງຫາເທົ່ານັ້ນ ຈຶ່ງຈະເຮັດໃຫ້ຕົນເອງມີຮອຍຍິ້ມໄດ້.